ແທນ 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 ຫຼາຍຄົນກໍຊິສົງໄສວ່າຢູ່ໃນມືຂອງຂ້າພະເຈົ້ານີ້ແມ່ນຫຍັງເນາະ. ຫຼາຍໆຄົນກໍຊິຮູ້ວ່າມັນແມ່ນຫຍັງ ມັນຄືພິນທີ່ບໍລິສັດ Google ສົ່ງມາໃຫ້ເຮົາ ເພື່ອຢືນຢັນບັນຊີ Google AdSense ເນາະ. ຢູ່ໃນຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳວິທີການຢືນຢັນທີ່ຢູ່ພິນ ແລ້ວກະຢືນຢັນທີ່ຢູ່ທະນາຄານເນາະ ແລະ ຈະມາຕອບຄຳຖາມທີ່ຫຼາຍຄົນຂ້ອງໃຈ ຫຼືວ່າຫຼາຍຄົນສົງໄສອີກວ່າ ເຮັດຈັ່ງໃດຈຶ່ງໄດ້ພິນໄວແທ້ ແລ້ວກະໄດ້ພິນໄວແລ້ວເຮົາຊິໃຊ້ແນວໃດເນາະ? ທະນາຄານປະເທດລາວນີ້ສາມາດຢືນຢັນພິນ ຫຼືວ່າຢືນຢັນທີ່ຢູ່ Google AdSense ໄດ້ບໍ່? ເນາະ ສະນັ້ນເຮົາໄປຕິດຕາມເບິ່ງນຳກັນ. ຫຼັງຈາກທີ່ເຮົາແກະອອກມາຮຽບຮ້ອຍເນາະ ລາຍລະອຽດມັນກໍຈະມີຕາມນີ້ເນາະ ອາດຈະມີຢູ່ເບື້ອງຊ້າຍມືນີ້ແມ່ນຂັ້ນຕອນຕ່າງໆ ຫຼືວ່າສະເຕັບຕ່າງໆ ມີຢູ່ສີ່ສະເຕັບຢູ່ໃນການໃຊ້. ກ່ອນທີ່ເຮົາຈະໃຊ້ ເຮົາຈະອ່ານໃຫ້ມັນລະອຽດກ່ອນເນາະ. ແລະ ຂ້າງເບື້ອງຂວາມືນີ້ ສຳລັບຂ້າງຂວາມືນີ້ເນາະ ມັນຈະເປັນພິນ ຫຼືວ່າລະຫັດພິນທີ່ເຮົາຈະເອົາໄປກອກໃສ່ເນາະ. ແລ້ວສຳລັບຂອງຂ້າພະເຈົ້າແມ່ນຂໍໄປເປັນພາສາອັງກິດ ມັນຈະໄດ້ພາສາອັງກິດມາເນາະ. ສຳລັບໄລຍະເວລາໃນການຂໍພິນນີ້ ຂອງຂ້າພະເຈົ້ານີ້ແມ່ນໃຊ້ຢູ່ 3 ອາທິດ ຂໍໄປແຕ່ວັນທີ 8 ເດືອນ 9 ປີ 2019 ຈະໄດ້ຢູ່ວັນທີ 1 ເດືອນ 10 ປີ 2019 ເນາະ. ສະນັ້ນສຳລັບຜູ້ໃດທີ່ຂໍໄປແລ້ວຍັງບໍ່ທັນໄດ້ ກໍຢ່າຟ້າວທໍ້ເນາະ ລໍຖ້າອີກປະມານເດືອນໜຶ່ງ ເດືອນ 2 ເດືອນ 3 ເດືອນ 4 ເດືອນ 5 ຄັນເຮົາບໍ່ໄດ້ ເຮົາຈັ່ງຂໍໃໝ່ກໍໄດ້ ບໍ່ເປັນຫຍັງເນາະ. ຫຼັງຈາກທີ່ເຮົາອ່ານຂັ້ນຕອນຢູ່ໃນພິນຂອງເຮົາຢ່າງລະອຽດແລ້ວ ຂັ້ນຕອນຕໍ່ໄປຄືການລັອກອິນເຂົ້າໄປບັນຊີ Google AdSense ຂອງເຮົາເນາະ ແລະ ເລີ່ມຕົ້ນໂດຍການເຂົ້າໄປ Google Chrome ແລະ ເຂົ້າໄປເວັບໄຊ google.com ຫຼືວ່າ google.co.th ກໍໄດ້ເນາະ ແລະ ເສີດຄຳວ່າ Google AdSense Google ຕາມດ້ວຍ AdSense ແລ້ວເຮົາເຂົ້າມາບ່ອນ Google Login ນີ້ ປຶບ ຫຼັງຈາກທີ່ເຮົາຄລິກເຂົ້າໄປແລ້ວ ສຳລັບຜູ້ໃດທີ່ລັອກອິນໄວ້ແລ້ວ ມັນກໍຈະລິງເຂົ້າໄປບັນຊີ Google ເລີຍເນາະ. ສຳລັບຜູ້ໃດທີ່ຍັງບໍ່ທັນລັອກອິນ ມັນກໍຈະໃຫ້ເຮົາລັອກອິນເຂົ້າໄປ. ຫຼັງຈາກທີ່ເຮົາເຂົ້າມາແລ້ວເນາະ ເຮົາຈະສັງເກດເຫັນໜ້າຕ່າງມັນຈະເປັນແບບນີ້ແມ່ນບໍ່? ແລະ ເຮົາຈະສັງເກດເຫັນວ່າມັນຈະມີແຖບສີແດງຢູ່ທາງເບື້ອງເທິງນີ້ ເຊິ່ງມັນຂຽນວ່າ ໂຄສະນາຂອງທ່ານຍັງບໍ່ທັນໂຄສະນາເທື່ອ ເນື່ອງຈາກວ່າເຈົ້າຍັງບໍ່ທັນໄດ້ຢືນຢັນພິນເທື່ອເນາະ. ເມື່ອເຮົາເລື່ອນລົງມາທາງເບື້ອງລຸ່ມ ເຮົາຈະສັງເກດເຫັນແຖບສີ່ຫຼ່ຽມ ລັກສະນະແບບນີ້ເນາະ. ສຳລັບຜູ້ໃດທີ່ມີແຖບສີ່ຫຼ່ຽມແບບນີ້ ໃຫ້ເຮົາກົດຢືນຢັນເຂົ້າໄປທີ່ຄຳວ່າຢືນຢັນນີ້. ສ່ວນຜູ້ໃດທີ່ບໍ່ມີເນາະ ເຮົາກໍສາມາດໄປຫາໄດ້ຢູ່ຄຳວ່າບັນຊີຢູ່ເບື້ອງຊ້າຍມືນີ້ເນາະ ບ່ອນແຖບຕາມເຄືອຊື່ຂອງຂ້າພະເຈົ້ານີ້ ໃຫ້ຄລິກເຂົ້າໄປ ປັບເຂົ້າໄປ. ລໍຖ້າຈັກໜ້ອຍເນາະ. ເມື່ອເຮົາເຂົ້າມາແລ້ວ ເຮົາກໍຈະເຫັນລັກສະນະແບບນີ້ເນາະ ແລະ ສັງເກດເຫັນບໍ່ວ່າຢູ່ໃນເບື້ອງລຸ່ມມັນຈະຂຽນຄຳວ່າຢືນຢັນທີ່ຢູ່ ແລະ ໃຫ້ເຮົາຄລິກເຂົ້າໄປຄຳວ່າຢືນຢັນທີ່ຢູ່ນີ້ເນາະ ປັບ ໂອເຄ ເຂົ້າມາແລ້ວເນາະ. ເມື່ອເຮົາເຂົ້າມາຢູ່ໃນໜ້າຕ່າງນີ້ ເຮົາກໍຈະສັງເກດເຫັນວ່າຂໍ້ມູນເຮົາທີ່ເຮົາກອກເຂົ້າໄປເນາະ ສຳລັບການຢືນຢັນຂໍພິນແມ່ນບໍ່? ແລະ ເລື່ອນລົງມາລຸ່ມນີ້ ເຮົາສັງເກດເຫັນແຖບເປັນສີດຳໆ ແລ້ວມັນຈະເຫັນບ່ອນປ້ອນພິນໃສ່ແມ່ນບໍ່? ມັນຂຽນວ່າປ້ອນພິນຂອງຄຸນເນາະ ຫຼືວ່າເປັນພິນຂອງເຮົາ. ແລ້ວກ່ອນທີ່ຈະປ້ອນພິນນີ້ ຂ້າພະເຈົ້າແນະນຳໃຫ້ທຸກຄົນອ່ານຢູ່ໃນໝາຍທ້ວງສີເຫຼືອງໆນີ້ແມ່ນບໍ່? ໃຫ້ລະອຽດກ່ອນ ເຊິ່ງມັນມີຄວາມໝາຍວ່າ ເຮົາມີໂອກາດໃສ່ພິນພຽງແຕ່ສາມຄັ້ງເທົ່ານັ້ນ. ຖ້າວ່າເກີນສາມຄັ້ງໄປ ລະບົບຈະຕັດເຮົາອອກຈາກການສ້າງລາຍໄດ້ອັດຕະໂນມັດເລີຍເນາະ. ສະນັ້ນ ຜູ້ໃດທີ່ໄດ້ພິນມາແລ້ວ ໃສ່ເຂົ້າໄປຄັ້ງທີໜຶ່ງ ຖ້າວ່າໃສ່ເຂົ້າໄປແລ້ວຄລິກຢືນຢັນ ມັນຍັງເປັນຄືເກົ່າ ຍັງບໍ່ໄດ້ ກະບໍ່ຕ້ອງໃສ່ຕໍ່ໄປເນາະ ໃຫ້ຂໍພິນໃໝ່ທັນທີເລີຍ. ສະນັ້ນເຮົາມາໃສ່ພິນນຳກັນ. ຫຼັງຈາກທີ່ເຮົາໃສ່ແລ້ວ ເຮົາກະກົດຄຳວ່າສົ່ງພິນ ປັບເຂົ້າໄປ. ງຈາກທີ່ເຮົາໃສ່ແລ້ວ ມັນຈະລິງເຂົ້າມາໜ້າເກົ່ານີ້ແມ່ນບໍ່? ເຊິ່ງເຮົາຈະໄປກວດໄດ້ແນວໃດວ່າເຮົາສາມາດໃສ່ສຳເລັດແລ້ວ? ໃຫ້ເຮົາຄລິກເຂົ້າໄປບັນຊີເນາະ ປຶບ ເຂົ້າໄປ ໂອເຄ. ດຽວເຮົາສັງເກດເຫັນບໍ່ວ່າຢູ່ເບື້ອງລຸ່ມນີ້ ຄຳວ່າຢືນຢັນທີ່ຢູ່ມັນຈະຫາຍໄປເນາະ. ດຽວຂ້າພະເຈົ້າຈະເອົາຂຶ້ນໃຫ້ເບິ່ງທາງຂ້າງເນາະ ຄືລັກສະນະແບບນີ້ ລັກສະນະແບບນີ້ຢູ່ທາງຂ້າງນີ້ເນາະ. ໂອເຄເນາະ ມັນຍັງເປັນໜ້າຕ່າງເກົ່າຢູ່ ໃຫ້ເຮົາຣີເຟຣຊເວັບໄຊຂອງເຮົາ ແລ້ວມັນຈະປ່ຽນແປງໄປ. ປັບ ມາຮອດຂັ້ນຕອນນີ້ຖືວ່າສຳເລັດສຳລັບການຢືນຢັນພິນ ຫຼືວ່າຢືນຢັນທີ່ຢູ່ພິນຂອງເຮົາເນາະ. ແຕ່ວ່າຂອງຂ້າພະເຈົ້າມັນຍັງຂຶ້ນແຖບສີແດງຢູ່ ຍ້ອນວ່າຊົ່ວໂມງການເບິ່ງຂອງຂ້າພະເຈົ້າຍັງບໍ່ທັນຮອດເທື່ອເນາະ. ແລະ ລາຍໄດ້ສະເລ່ຍຂອງຂ້າພະເຈົ້າແມ່ນ 16 ຫຼຽນ 16.8 ໂດລາເນາະ 16.83 ໂດລາ. ສະນັ້ນ ຢ່າລືມໄປເບິ່ງຄລິບ ຫຼືວ່າໄປກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໃນການເຮັດຄລິບໃນຄັ້ງຕໍ່ໄປເນາະ. ສຳລັບຂັ້ນຕອນນີ້ກະເບິດພຽງເທົ່ານີ້. ຫຼັງຈາກທີ່ເຮົາແລ້ວຂັ້ນຕອນທີໜຶ່ງໄປແລ້ວ ຄືການຢືນຢັນລະຫັດພິນເນາະ ແລະ ຂັ້ນຕອນຕໍ່ໄປຄືການຢືນຢັນເລກບັນຊີ. ສະນັ້ນ ກ່ອນເຮົາຈະໄປຢືນຢັນເລກບັນຊີ ສິ່ງທີ່ເຮົາຕຽມພ້ອມກໍຄື ໜຶ່ງ ເລກບັນຊີ ສອງ ແມ່ນຊື່ບັນຊີແມ່ນບໍ່? ກໍຄືບັນຊີທະນາຄານຂອງເຮົາ ແລະ ອັນທີສາມກໍຄືສະວິດໂຄດ ແລະ ກໍຊື່ຂອງທະນາຄານທີ່ເຮົາຈະໄປຢືນຢັນຢູ່ໃນຂັ້ນຕອນການຢືນຢັນເລກບັນຊີເນາະ. ສະນັ້ນ ຂັ້ນຕອນທຳອິດເຮົາຈະໄປຄົ້ນຫາສະວິດໂຄດ ແລະ ກໍຊື່ຂອງທະນາຄານທີ່ເຮົາຕ້ອງການໃສ່ເນາະ. ຂັ້ນຕອນທຳອິດເຮົາເຂົ້າໄປ google.com ຫຼືວ່າ google.co.th ເນາະ ແລ້ວເສີດຄຳວ່າສະວິດໂຄດ ຫຼືວ່າຊິເສີດຊື່ຂອງທະນາຄານທີ່ເຮົາໃຊ້ ຄືຂອງຂ້າພະເຈົ້າແມ່ນໃຊ້ທະນາຄານການຄ້າຕ່າງປະເທດລາວເນາະ ກໍຈະເສີດຊື່ຂອງທະນາຄານການຄ້າຕ່າງປະເທດລາວ ແລ້ວກໍຕາມດ້ວຍສະວິດໂຄດກໍໄດ້ເນາະ ຫຼືວ່າຊິຂຽນວ່າ Swift Code of Bank in Laos ກໍໄດ້. ຫຼັງຈາກນັ້ນເຮົາກໍຈະເຂົ້າມາເພຈ ເຫັນໜ້າເພຈນີ້ ຂ້າພະເຈົ້າໃຫ້ແນະນຳເຂົ້າໄປ Swift Code for Bank in Laos. ໂອເຄ ຫຼັງຈາກເຂົ້າມາເຮົາກໍເລື່ອນລົງ ມັນຈະມີທຸກທະນາຄານນະ ທຸກສາຂາຢູ່ໃນປະເທດລາວ ສັງເກດເບິ່ງເນາະ ແບັງ ຊື່ທະນາຄານ ແລ້ວກະສາຂາ ແລ້ວກະສະວິດໂຄດຂອງມັນເນາະ. ສຳລັບຂອງເຮົານີ້ແມ່ນທະນາຄານການຄ້າຕ່າງປະເທດລາວ ສາຂານະຄອນຫຼວງວຽງຈັນ ກໍຈະໃສ່ຕົວນີ້ເນາະ. ຫຼັງຈາກທີ່ເຮົາເຫັນແລ້ວ ເຮົາກໍກັອບສະວິດໂຄດນີ້ໄປເກັບໄວ້ຢູ່ບ່ອນໃດບ່ອນໜຶ່ງ ອາດຈະເປີດຢູ່ເວີດຂຶ້ນມາ ຫຼືວ່າ ໂອເຄ ຂ້າພະເຈົ້າຈະເປີດເວີດຂຶ້ນມາແລ້ວກັອບວາງໄວ້. ນີ້ຂ້າພະເຈົ້າເຄີຍດາວໂຫຼດໄປແລ້ວເນາະ ແຕ່ວ່າຊິເຮັດເປັນຕົວຢ່າງໃຫ້ເບິ່ງ. ໂອເຄ ວາງໄວ້ ສະວິດໂຄດຂອງທະນາຄານການຄ້າຕ່າງປະເທດລາວ. ຊື່ທະນາຄານ ຊື່ທະນາຄານ ຖ້າຜູ້ໃດຂຽນໄດ້ກໍຂຽນເອົາເນາະ ຖ້າຜູ້ໃດຂຽນບໍ່ໄດ້ກໍກັອບປີ້ເອົາ. ຈະເພື່ອຄວາມແນ່ໃຈໃຫ້ກັອບປີ້ເອົາຫັ້ນແຫຼະ. ໂອເຄ ອັນນີ້ ແລ້ວໂຕສຳລັບອັນນັ້ນ account name ກັບ account number ນີ້ແມ່ນຊື່ບັນຊີທະນາຄານຂອງເຮົາເນາະ ເຮົາກໍຈະໃສ່ຕາມບັດ ATM ຂອງເຮົາ ຫຼືວ່າບັດວີຊາຂອງເຮົາ. ຫຼັງຈາກທີ່ເຮົາໄດ້ສະວິດໂຄດ ຊື່ທະນາຄານ ແລ້ວກະເລກບັນຊີ ແລ້ວກະຊື່ບັນຊີຂອງເຮົາມາແລ້ວ ເຮົາກັບເຂົ້າໄປທີ່ account AdSense ຂອງເຮົາອີກເທື່ອໜຶ່ງ ເພື່ອຈະຢືນຢັນເນາະ. ເຂົ້າໄປ ສຳລັບຜູ້ໃດທີ່ຍັງບໍ່ທັນໄດ້ລັອກອິນກໍສາມາດລັອກອິນໄດ້ເນາະ. ເຂົ້າໄປ Google ກ່ອນ. ຂຽນວ່າ AdSense ກໍໄດ້. ຄລິກໃສ່ AdSense Login ນີ້. ຫຼັງຈາກທີ່ເຮົາຕຽມສະວິດໂຄດ ຊື່ທະນາຄານ ແລ້ວກໍເລກບັນຊີຂອງເຮົາຮຽບຮ້ອຍແລ້ວ, ຂັ້ນຕອນທຳອິດໃຫ້ເຮົາເຂົ້າໄປທີ່ການຊຳລະເງິນ ເປັນພາສາໄທເນາະ, ພາສາອັງກິດກໍຊິແມ່ນ Payment. ຄລິກເຂົ້າໄປ ລໍຖ້າຈັກຄາວໄດ້ບໍ່? ໂອເຄ ຫຼັງຈາກເຂົ້າມາແລ້ວ ເຮົາກໍຈະເຫັນວ່າ ລາຍລະອຽດຈະເປັນແບບນີ້ເນາະ. ເງິນຂອງຂ້າພະເຈົ້າກໍມີຢູ່ 16 ໂດລາເທົ່ານັ້ນເນາະ. ຜູ້ໃດທີ່ຢາກກົດໄລກົດແຊກໍສາມາດເຂົ້າໄປເບິ່ງຄລິບວິດີໂອເພື່ອເປັນກຳລັງໃຈໃຫ້ກັນໄດ້ເນາະ. ນີ້ເຂົ້າມາແລ້ວ ເຮົາຈະເຫັນລາຍລະອຽດສຳລັບການທຸລະກຳເນາະ, ທຸລະກຳ ຫຼືວ່າການເຮັດທຸລະກຳທາງດ້ານການເງິນຂອງເຮົາ ຈະມີລາຍລະອຽດຕົວນີ້ ຕົວນີ້ ນີ້ ແລະ ເຮົາບໍ່ຕ້ອງໄປສົນໃຈມັນເລື່ອງນັ້ນ. ເຮົາມາເບິ່ງເບື້ອງຂວາມືພີ້ເນາະ, ຊ່ອງທາງການຮັບການຊຳລະເງິນເນາະ. ໃຫ້ເຮົາຄລິກເຂົ້າໄປທີ່ເພີ່ມການຊຳລະເງິນເນາະ ຢູ່ເບື້ອງຂວາມື ຕາມເຄີເຊີຂອງຂ້າພະເຈົ້າຫັ້ນ. ຄລິກເຂົ້າໄປ. ຫຼັງຈາກນັ້ນມັນຈະມີປັອບອັບຂຶ້ນມາ ມີວິທີການຮັບເງິນຢູ່ສາມຊ່ອງທາງ ຄືຈາກເວັສເທີນຢູນຽນ ຈາກທະນາຄານ ແລ້ວກໍຈາກການຮັບຈາກເຊັກເນາະ ຄືວິທີທີສາມ. ແຕ່ວ່າເຮົາຈະເຂົ້າໄປວິທີທີສອງ ຄືການຮັບເງິນຜ່ານທະນາຄານເນາະ. ຄລິກເຂົ້າໄປປຶບ ແລ້ວກໍຄລິກເພີ່ມບັນທຶກເຂົ້າໄປ. ໂອເຄ ຫຼັງຈາກເຮົາຄລິກເຂົ້າມາແລ້ວ ມັນຈະເຫັນລາຍລະອຽດບ່ອນທີ່ເຮົາຈະກອກເອກະສານໃສ່ເນາະ. ອັນຕົວທີໜຶ່ງບໍ່ຈຳເປັນກອກກໍໄດ້ ເຂົາວ່າບໍ່ໄດ້ບັງຄັບ. ແລ້ວເຮົາມາກອກຕົວທີສອງ. ຕົວທີສອງນີ້ແມ່ນຊື່ບັນຊີທະນາຄານເນາະ ຄືຊື່ເຮົາເອງເນາະ. ຊື່ບັນຊີທະນາຄານໝາຍເຖິງຊື່ເຮົາເອງ. ແລ້ວເຮົາກໍໄປກັອບເອົາຕົວທີ່ເຮົາເອົາປະໄວ້ເນາະ, ຕົວທີ່ເຮົາກັອບມາໄວ້ ກັອບປີ້ ແລ້ວກໍໄປວາງໃສ່. ຄັບ ວາງເສັດແລ້ວ ຕົວຕໍ່ມາ ບາດນີ້ສຳລັບຕົວຕໍ່ມານີ້ແມ່ນຊື່ທະນາຄານ ເຮົາກໍໄປກັອບປີ້ເອົາຄືກັນເນາະ. ຊື່ທະນາຄານ ກັອບປັບ ແລ້ວກໍມາວາງໃສ່. ໂອເຄ ຕໍ່ມາແມ່ນສະວິດໂຄດ. ສະວິດໂຄດກໍເຮົາກໍໄປກັອບມາໃສ່. ໝາຍເລກບັນຊີທະນາຄານ. ຫຼັງຈາກທີ່ເຮົາໃສ່ໝາຍເລກບັນຊີທະນາຄານແລ້ວກໍມັນໃສ່ສອງເທື່ອ ໃສ່ສອງເທື່ອ. ສຳລັບໝາຍເລກບັນຊີທະນາຄານນີ້ ຂ້າພະເຈົ້າຈະແນະນຳໜ້ອຍໜຶ່ງເນາະ, ໃຫ້ເຮົາຂຽນຕິດຕໍ່ກັນເປັນຕົວເລກລຽງກັນໄປເລີຍ, ບໍ່ໃຫ້ຂຽນຍາວວ່າງ ຫຼື ຫ່າງຕາມບັດເອທີເອັມ ຫຼືວ່າບັດວີຊາຂອງເຮົາເນາະ. ສະນັ້ນສຳລັບຂັ້ນຕອນຕົວນີ້ເນາະ ເຮົາຂ້າມໄປກໍໄດ້ ເຮົາບໍ່ຈຳເປັນໃສ່ກໍໄດ້ ມີແຕ່ລົງມາຂັ້ນຕອນສຸດທ້າຍເລີຍ. ມາຂັ້ນຕອນສຸດທ້າຍເນາະ, ສຳລັບຜູ້ໃດທີ່ຍັງບໍ່ທັນໄດ້ໝາຍຕິກໃສ່ບ່ອນນີ້ ເພິ່ນວ່າຕັ້ງເປັນວິທີການຊຳລະເງິນຫຼັກ ເຮົາກໍຄລິກໃສ່ເນາະ, ຄລິກໝາຍຕິກໃສ່ ແຕ່ວ່າສ່ວນຫຼາຍມັນຈະໝາຍຕິກກ່ອນແລ້ວເນາະ. ຫຼັງຈາກທີ່ເຮົາໝາຍຕິກໃສ່ແລ້ວເນາະ, ທຸກຢ່າງເຮົາກວດເບິ່ງລາຍລະອຽດຄົບຊຸດເບິດແລ້ວ ເຮົາກໍຖືວ່າມັນຖືກເບິດແລ້ວ ເຮົາກໍກົດບັນທຶກ. ໂອເຄ ຖືວ່າສຳເລັດແລ້ວສຳລັບການຢືນຢັນ ຫຼືວ່າການກອກບັນຊີທະນາຄານເຂົ້າໃນກູໂກແອັດເຊັນຂອງເຮົາເນາະ. ຖ້າວ່າມັນເປັນລັກສະນະຂຶ້ນແບບນີ້ຂຶ້ນມາ ມີຊື່ເຮົາ ແລ້ວກໍມີເລກບັນຊີສີ່ຕົວສຸດທ້າຍຂອງເຮົາ ກໍຖືວ່າສຳເລັດເນາະ. ແຕ່ວ່າຂອງຂ້າພະເຈົ້າເປັນຫຍັງມັນຂຶ້ນແຖບສີເຫຼືອງຢູ່? ເພາະວ່າຊົ່ວໂມງໃນການເບິ່ງຂອງຂ້າພະເຈົ້ານີ້ຍັງບໍ່ທັນໄດ້ຄົບເທື່ອ. ສະນັ້ນມັນຈຶ່ງຂຶ້ນແຖບສີເຫຼືອງວ່າເຮົາຍັງບໍ່ທັນໄດ້ສາມາດໂຄສະນາໄດ້ເທື່ອເນາະ. ສະນັ້ນຜູ້ໃດທີ່ມີບັນຫານີ້ກໍບໍ່ເປັນຫຍັງ, ພະຍາຍາມເຮັດຄລິບວິດີໂອຕໍ່ໄປໃຫ້ຄົນເບິ່ງຕໍ່ໄປ ເພື່ອເຮົາຈະໄດ້ຄົບຕາມຄຸນສົມບັດເນາະ 4000 ຊົ່ວໂມງ ແລ້ວກໍ 1000 ຊັບສະໄຄຣບ ເພື່ອເຮົາຈະໄດ້ສ້າງລາຍໄດ້ໃນຄັ້ງຕໍ່ໄປເນາະ. ແລະມາຮອດຂັ້ນຕອນນີ້ເນາະ ຂ້າພະເຈົ້າຢາກບອກວ່າຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ທຸກຄົນເຂົ້າມາເບິ່ງຄລິບວິດີໂອຂອງຂ້າພະເຈົ້າຈົນຈົບ ແລະຢາກເປັນກຳລັງໃຈໃຫ້ທຸກຄົນທີ່ກຳລັງເຮັດຄລິບວິດີໂອ ຫຼືວ່າເຮັດຊ່ອງຢູທູບຢູ່ເນາະ. ສຳລັບຄຳຖາມທີ່ຂ້າພະເຈົ້າຕັ້ງໄວ້ຢູ່ໃນເບື້ອງຕົ້ນນັ້ນວ່າ ທະນາຄານໃນປະເທດລາວເຮົານີ້ສາມາດຢືນຢັນບັນຊີໄດ້ບໍ່? ແລ້ວກະວິທີການໃສ່ເຮັດໃສ່ແນວໃດເນາະ ແລະວິທີການຢືນຢັນເລກບັນຊີ ແລ້ວກະການໃສ່ພິນແນວໃດ ຂ້າພະເຈົ້າກໍໄດ້ອະທິບາຍໄວ້ເບິດແລ້ວເນາະ. ແລະອັນຕອນສຸດທ້າຍຄືໄລຍະເວລາໃນການຂໍພິນ ໄລຍະເວລາໃນການຂໍພິນນີ້ແມ່ນຂໍໄປ 3 ອາທິດ ຄືຂ້າພະເຈົ້າໄດ້ເວົ້າໄປແລ້ວເນາະ. ສະນັ້ນຂໍເປັນກຳລັງໃຈໃຫ້ໝົດທຸກຄົນ. ສຸດທ້າຍນີ້ຂໍຂອບອົກຂອບໃຈໝົດທຸກຄົນທີ່ເຂົ້າມາເບິ່ງຄລິບວິດີໂອ. ຢ່າລືມກົດຕິດຕາມ ແລະກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບວິດີໂອໃນຄັ້ງຕໍ່ໄປໃຫ້ແກ່ຂ້າພະເຈົ້າ.